ຢ້ຽມເບິ່ງບ່ອນທີ່ວ່າເຄີຍເອົາກໍບໍ່ມີ ພີ່ນ້ອງເອີຍເນາະ. ເຫັນເຂົາເຈົ້າໄດ້ວ່າເອົາມາຂາຍ ມ່ວນ ຄັນວ່າຖ້ວຍແກງໜຶ່ງກໍ ຫ້ວຍ ກອງລະແສນ ພີ່ນ້ອງເອີຍເນາະ. ເຫັດປວກແຕ່ຫົວປີມັນຊິແພງຢູ່ໄດ໋ ລາຄາມັນ ຫ້ວຍ ຢືນໜຶ່ງ ມັນກໍຊິຄ້າຍດຽວກັນກັບອັນ ອຶ່ງໜ້າຝົນປີແລກຫັ້ນນະ ພີ່ນ້ອງເນາະ. ຊ່ວງອຶ່ງໜ້າຝົນແລກນີ້ກໍ ຫ້ວຍ ແພງ ລູກກິໂລໜຶ່ງແສນປາຍ ຫຼືວ່າ 200,000 ໄປພຸ້ນເລີຍບໍ່ນະເນາະ. ບໍ່ໄດ້ຈັບລົດໄຖ ບຸກບືນ ໄດ້ບໍ່? ເອົາມາເບິ່ງດູ ມາໃຫ້ທາງພໍ່ແມ່ພີ່ນ້ອງ FC ເບິ່ງແດ່. ງາມແທ້ ຄັ້ງແລກໄປຫາ ເລື່ອງໄປຫຍັງກ່ອນນີ້? ຫາເຫັດປວກ. ເຂົາຊາວວ່າເຂົາໄດ້ເຫັດປວກ ຕົວເອງກໍເລື່ອນໄປແລ້ວ ມັນອອກໃນໂທລະສັບ ອອກໃນໂທລະສັບ ແຕ່ພາບ່າວຄຳມາຫາເລາະຢູ່ໂຄກ. ໂອ້ຍ ກໍເລີຍອ່ະ ກໍປັນບໍ່ວ່າເລີຍແບບນີ້ເນາະ. ເອົາໝົດຊຸຢ່າງ ຄືບໍ່ເວົ້າແຕ່ຢູ່ເຮືອນພຸ້ນວ່າເຫັດປວກອອກໃນໂທລະສັບ ອອກໃນເຟສບຸກ. ບໍ່ເດ້ເຖົ້າ ຄົນໃນບ້ານນີ້ເຂົາເຈົ້າໄດ້ເນາະ ບ້ານໃຫຍ່ ບ້ານນ້ຳເປັດໃຫຍ່ ແຕ່ວ່າສິ່ງຢູ່ນອກ. ສັບເບິ່ງດູນີ້ ແປັບໜຶ່ງ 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 ແປັບໜຶ່ງ. ເອົາ ເອີຍ ເຈົ້າກາຍເຮັດຫຍັງມື້ນີ້? ສັບດອກກະຈຽມ ມາເດີ ມາເດີເນາະ. ມັນມ່ວນແທ້ເດ້ເນາະ. ໄຟໄໝ້ ປາດ ຂ້ອຍຄືມັກແບບນີ້ແຫຼະ ປີນີ້ໝົດປີ ແມ່ນບໍ່? ພາກັນໄດ້ໄປຫາ ບາງຄັ້ງຖືສຽມຊວນມາ ວ່າຊິເອົາອັນຊວນມາໄງ່ເອົາເຫັດປວກ. ແມ່ນບໍ່? ນີ້ກໍນີ້ ນີ້ ເຫັນບໍ່? ໂອ້ ດອກງາມໆເລີຍ ປ່ອຍລອຍຢູ່ເນາະ ເປັນລອງຄືຄົນເອົາເລີຍ. ສຽບຈຸກໆ ນີ້ບໍ່ທັນງົວຊ້ຳຕົວນີ້. ເສຍດາຍເດ້ ຄືຊິດອກສູງ ເນາະ. ບາງຄັ້ງຖືສຽມຊວນມາໃຫຍ່ໜຶ່ງ ປາດໂທ້. ພໍແຄ່ນວ່າພໍເຫັດປວກນີ້ ໂອ້ຍ ໂອ້ຍ ຂ້ອຍ ງ່າຍເອົາເປັນເພິ່ງເດ້ ຂ້ອຍເຮັດ ມັນເຮັດໃຫ້ກວ່າລົດຈົກຂຸດອອກຂີ້ດິນ. ເດີ ໃຜ ພໍ້ຫຍັງຢູ່ນີ້? ນີ້ ດີໃຈບັນຖືກເລກ. ໂອ້ ໂທ້ ອ່ະ ອັນນີ້ກໍໄດ້ ໂທລະສັບໄດ້ກະຈຽມ. ເຈົ້າ ເຈົ້າຊິຖືບໍ່? ໃຫ້ເບິ່ງ ເບິ່ງໃກ້ໆກ່ອນ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງໃກ້ໆກ່ອນ. ເບິ່ງ ດອກກະຈຽວອ່ອນ ບ້ານເຮົາ ນີ້ແຫຼະ ຝົນດິນນຳກໍມີເຖົ້າເອີຍ. ໃຜ ໂອ້ ໝານແທ້. ອາຫານປ່າ ອາຫານປ່າ ພີ່ນ້ອງເອີຍ. ອາຫານປ່າ ອາຫານທຳມະຊາດ ແມ່ນເບິດເດ້ນີ້. ໃຜ ງາມແທ້. ຄົນເຈົ້າກໍບໍ່ທ້ວງເລີຍເນາະ ຄົນບໍ່ຄືດອກກະຈຽວ. ເດ້ພີ່ນ້ອງ ໂອ້ ດອກກະຈຽວປ່າບ້ານເຮົາ ພີ່ນ້ອງເອີຍເນາະ. ເອົາເມືອເຮັດນ້ຳຈິ້ມແຈ່ວ ຕົ້ມ ບາດນີ້ລວກ. ບາງທ່ານເພິ່ນກໍກິນແບບດິບເລີຍກໍມີ. ໄປພຸ້ນບໍ່? ຮະ? ໄຟມັນໄໝ້ປ່າແລ້ວມັນດອກກະຈຽວເກີດ ພີ່ນ້ອງເອີຍເນາະ. ກະເຮັດວຽກແລ້ວ ທາງບ່າວຄຳກໍໄດ້ ພີ່ນ້ອງເອີຍ ຈົນບໍ່ໄດ້ໄປຂ້າງນອກເລີຍ ເລາະປ່າ ຈົບຈາກການໄຖຕາກ້າຫວ່ານເຂົ້າຢ່າງຮຽບຮ້ອຍແລ້ວ ກໍແມ່ນພາກັນເຂົ້າປ່າຫາຂອງກິນບັດ. ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ. ກຳລັງຊິພາກັນຫາດອກກະຈຽວກ່ອນ. ເຫັນບໍ່ເຮີ້ຍທາງນະ? ຊ່ວງບັນຍາກາດຍາມແລງພີ່ນ້ອງ 4 ໂມງຊິເຂົ້າ 5 ໂມງຕອນນີ້. ຊ່ວງເຊົ້ານີ້ຕ້ອງມາແຕ່ເຊົ້າອີ່ຫຼີ ຄັນວ່າຢາກທັນດອກກະຈຽວນະ ເພາະວ່າອີກຖ້ວຍຈັກໜ່ອຍມັນກໍເຊື່ອຈັ່ງໃດ ມັນບໍ່ທັນງົວພີ່ນ້ອງເອີຍເນາະ. ອັນນີ້ຖືກປະສົບງົວ ມັນບໍ່ໄດ້ຜ່ານມາທາງນີ້ຊື່ໆນີ້ ຕົວທີ່ວ່າມັນພົ້ນອອກມາຍາວ ແລ້ວກໍມັນຍັງງາມຢູ່ຫັ້ນນະ. ຕົວທີ່ວ່າມັນພົ້ນອອກມາດິນໜ້ອຍໜຶ່ງ ກໍຖືວ່າໂຊກດີ ທີ່ວ່າບໍ່ແມ່ນງົວບໍ່ພໍ້ຫັ້ນນະ. ໂອ້ຍ ນັ່ງຖ້າສະອິນຢູ່ນີ້ກ່ອນ. ໂອ້ໂຫ ເມື່ອຍພີ່ນ້ອງເອີຍເນາະ. ນີ້ພີ່ນ້ອງ ທຳອິດວ່າຊິພາກັນຫາເລາະເຫັດປວກວ່າຊັ້ນ ເຫັນເຂົາເຈົ້າໄດ້ ເຫັນເຂົາເຈົ້າໄດ້ວ່າເຫັດປວກ ເຫັດປວກໃຫຍ່ ເຫັດປວກຄາມບໍ ເພິ່ນເອີ້ນເຫັດປວກຂາວ ດອກໃຫຍ່ຫັ້ນນະພີ່ນ້ອງ. ຊ່ວງນີ້ນະເຫັດປວກ ອັນນີ້ມັນຊິອອກກ່ອນເຫັດປວກຈິກ ອີກຈັກໜ້ອຍ ຈົບຈາກເຫັດປວກຕົວນີ້ແລ້ວກໍແມ່ນເຫັດເຜາະບາດ ເຫັດເຜາະດອກກະຈຽວໃນຊ່ວງນີ້ ເຫັດເຜາະ ແລ້ວກໍເຫັດລະງູກ. ຮະ? ບໍ່ ມາທາງນີ້ລະວະ? ຮະ? ແລ້ວກໍຕໍ່ເຫັດປວກຈິກ ເດືອນ 6 ເດືອນ 7 ເຫັດປວກຈິກອອກ. ໂອ້ຍ ພາກັນໄປຫາເລາະຫາຢ້ຽມເບິ່ງບ່ອນທີ່ວ່າເຄີຍເອົາກໍບໍ່ມີພີ່ນ້ອງເອີຍເນາະ. ເຫັນເຂົາເຈົ້າໄດ້ວ່າເອົາມາຂາຍ ຫ້ວຍ ຄັນວ່າຖ້ວຍແກງໜຶ່ງກໍ ຫ້ວຍ ກອງລະແສນພີ່ນ້ອງເອີຍເນາະ. ເຫັດປວກແຕ່ຫົວປີມັນຊິແພງຢູ່ເດ້ ລາຄາມັນ ຫ້ວຍ ຢືນໜຶ່ງ ມັນກໍຊິຄ້າຍດຽວກັນກັບອັນອຶ່ງໜ້າຝົນປີແລກຫັ້ນນະພີ່ນ້ອງເນາະ. ຊ່ວງອຶ່ງໜ້າຝົນແລກນີ້ກໍ ຫ້ວຍ ແພງເດ້ ກິໂລໜຶ່ງແສນປາຍ ຫຼືວ່າ 200,000. ໄປພຸ້ນເລີຍບໍ່ນະ? ບ່າວຄຳເມື່ອຍລອຍຂະນອງເລີຍ. ຖືວ່າລຸຍມື້ແລກພີ່ນ້ອງເອີຍເນາະ ເຮັດວຽກນຳໄຮ່ນຳນາ. ວ່າເຮົາກໍໂຈະເຫິງແລ້ວເດ້ ຕັ້ງແຕ່ເດືອນແລ້ວນານີ້ກໍຕັ້ງແຕ່ເດືອນ 8 ເນາະ ເປັນວ່າຊິເວົ້າເລີຍ ປະລົດໄຖຕັ້ງແຕ່ພຸ້ນແຫຼະ ເພາະວ່າບໍ່ໄດ້ໄຖໄຮ່ໄຖນາຕັ້ງແຕ່ເດືອນ 8 ພຸ້ນ ແລ້ວໄຮ່ແລ້ວນາແລ້ວແມ່ນໂຈະ ມາຈົນຮອດພີ້ແລ້ວແມ່ນເລີ່ມເດືອນ 6 ໃໝ່ 8 9 10 11 12 ເດືອນ 1 ເດືອນ 2 ເດືອນ 3 ເດືອນ 4 ເດືອນ 5 ເດືອນ 6 10 ເດືອນ ແມ່ນເວີຍ 10 ເດືອນ ເພິ່ນເອີ້ນ 10 ເດືອນບໍ່? 10 ເດືອນເດ້ເນາະ. ຮະ? ເອົາຕັ້ງແຕ່ເຮົາຢາດຳນານີ້ເດືອນ 8 ເນາະ 8 9 10 11 12 ເດືອນ 12 ແລ້ວກໍເດືອນ 1 ເດືອນ 2 ເດືອນ 3 ເດືອນ 4 ເດືອນ 5 ເດືອນ 6 ພໍດີ 10 ເດືອນເນາະ ພໍດີ 10 ເດືອນ ພີ່ນ້ອງເນາະ ບໍ່ໄດ້ຈັບລົດໄຖ. ບຸກບືນ ໄດ້ບໍ່? ເອົາມາເບິ່ງດູ ມາໃຫ້ທາງພໍ່ແມ່ພີ່ນ້ອງ FC ເບິ່ງແດ່. ວ້າ ງາມແທ້. ຄັ້ງແລກໄປຫາ ເລື່ອງຂອງເລື່ອງໄປຫຍັງເກາະນີ້? ຫາເຫັດປວກ. ເຂົາຊາວວ່າເຂົາໄດ້ເຫັດປວກ ຕົວເອງກໍເລື່ອນໄປແລ້ວ ມັນອອກໃນໂທລະສັບ ອອກໃນໂທລະສັບ ແຕ່ພາບ່າວຄຳມາຫາເລາະຢູ່ໂຄກ. ໂອ້ຍ ກໍເລີຍອ່ະ ກໍປັນບໍ່ວ່າເລີຍແບບນີ້ເນາະ ເອົາໝົດສູ່ຢ່າງ. ຄືບໍ່ເວົ້າແຕ່ຢູ່ເຮືອນພຸ້ນວ່າເຫັດປວກອອກໃນໂທລະສັບ ອອກໃນເຟສບຸກ. ບໍ່ເດ້ເຖົ້າ ຄົນໃນບ້ານນີ້ເຂົາເຈົ້າໄດ້ເນາະ ບ້ານໃຫຍ່ ບ້ານນ້ຳເປັດໃຫຍ່ ແຕ່ວ່າຊີ້ນຢູ່ນອກ ເຂົາໄດ້ເປັນກະຕ່າເຖົ້າ ເຂົາຂາຍ. ພໍຕົວເອງມາຫາແລ້ວ ໂອ້ຍ ເວົ້າເປັນກະຕ່າເລີຍ ດອກໜຶ່ງກໍບໍ່ພໍ ພໍ່ແມ່ພີ່ນ້ອງເອີຍ. ໄປ ບໍ່ເຫັນຮອດຮອຍອັນຄົນເອົາຫັ້ນນະ. ໄປພີ່ນ້ອງເອີຍ ເດີນທາງຕໍ່ ເດີນທາງຕໍ່. ພໍດີວ່າມື້ນີ້ນະບໍ່ໄດ້ອັນ ອອກບໍ່ຄຳນັ້ນ ເວົ້າແລ້ວກໍເວົ້າອີກເນາະພີ່ນ້ອງເນາະ ບໍ່ໄດ້ໄປ. ຄັນວ່າໄປກໍແມ່ນໄປເຮືອນນ້ອງແຕເພິ່ນພຸ້ນແຫຼະ ແຕ່ວ່າຄືເຫັນທາງອັນຊ່າງເພິ່ນດຳເນີນຕັ້ງແຕ່ມື້ວານນີ້ພີ່ນ້ອງເອີຍ ແຕ່ວ່າໄດ້ຍິນຄ່າວໆວ່າເພິ່ນຊິຂຶ້ນໂຄງຫຼັງຄາວ່າຊັ້ນມື້ນີ້ ຫຼັງຄາຫ້ອງນ້ຳບ້ານນ້ອງແຕ. ຄືມີກົກຕົ້ນມັນຢູ່ຫັ້ນ ຄືບໍ່ເຫັນ ລ້ຽງງົວກິນນະ. ເອົາ ນັ້ນແຫຼະພີ່ນ້ອງເນາະ ເຮົາບໍ່ໄດ້ໄປ ກໍຄືຊິປະມານນີ້ແຫຼະ ເວົ້າຫຍັງບໍ່ຫຼາຍ ລໍຕາມໂຄກເຮົາຄືເກົ່າ. ເຈົ້າກາຍເຮັດຫຍັງມື້ນີ້? ສັບດອກກະຈຽວ ມາເດີ ມາເດີເນາະ ມັນມ່ວນແທ້ເດ້ເນາະ. ແມ່ນ ໄຟໄໝ້ ປາດໂທ້ ຂ້ອຍຄືມັກແບບນີ້ແຫຼະ ປີນີ້ໝົດປີ ແມ່ນບໍ່? ພາກັນໄປຫາ ບາງຄັ້ງຖືສຽມຊວນມາ ວ່າຊິເອົາອັນຊວນມາໄງ່ເອົາເຫັດປວກ. ແມ່ນບໍ່ນີ້ກໍນີ້ ນີ້ ເຫັນບໍ່? ໂອ້ ດອກງາມໆເລີຍ ປ່ອຍລອຍຢູ່ເນາະ ເປັນລອຍຄືຄົນເອົາ. ສຽບຈຸກໆ ນີ້ບໍ່ທັນງົວຊ້ຳຕົວນີ້ເນາະ. ບາງຄັ້ງຖືສຽມຊວນມາໃຫຍ່ໜຶ່ງ ປາດໂທ້ ພໍເຫັນວ່າພໍເຫັດປວກນີ້ ໂອ້ຍ ໂອ້ຍ ຂ້ອຍໄງ່ເອົາເປັນເພິ່ງເລີຍ ຂ້ອຍເຮັດ ມັນເຮັດໃຫ້ກວ່າລົດຈົກຂຸດອອກຂີ້ດິນເດ້ ສະນັ້ນກັນອີກ. ໂອ້ຍ ພີ່ນ້ອງເອີຍເນາະ ຮອດແລ້ວ ຮອດລະດູອາຫານປ່າ ກອງດອນອອກແລ້ວ ພີ່ນ້ອງເອີຍ ອາຫານປ່າ ອາຫານດົງ ຢູ່ບ້ານເຮົາ ຜູ້ຄົນກໍຫາຂອງຢູ່ຂອງປ່ານີ້ໄປກິນ ພໍໄດ້ຊື້ ບໍ່ໄດ້ແລກ ບໍ່ໄດ້ຂາຍ. ໄປມາເອົາເດີ້ນີ້ ຮະ ສະຫງ່າງາມຕາແທ້ນີ້ພີ່ນ້ອງເອີຍເນາະ. ງາມແລ້ວກໍກິນກໍແຊບອີກ ເປັນອາຫານຊັ້ນເລີດ ຊັ້ນນິຍົມກໍວ່າແມ່ນ ດອກກະຈຽວນີ້ເນາະ. ອໍ ຂ້ອຍໄປຂາຍນ້ອຍ ໄປຫາສັບຕອນເຊົ້າໄດ້ເປັນກະຕ່າ ແລ້ວກະໄປນັ່ງຂາຍຢູ່ ເຫັນບໍ່ສາລານີ້ ໄປນັ່ງຂາຍອີກເຈົ້າກະ ໄດ້ເປັນຄົນລະຫ້າຫົກມົກກໍໄດ້ ເປັນມົກ ບໍ່ ເປັນຫໍ່ຄົນລະ ອັນເຮັດຫໍ່ດອກກະຈຽວນີ້ ເອົາໃສ່ໃບຕອງປຸງບໍ່? ໃສ່ໃບຕອງປຸງ ເຮັດຍ້ອນຍົກໃຫ້ເບິ່ງບໍ່ໄດ້ບໍ່? ຂ້ອຍຊິໄປຖ່າຍເອົາດອກພໍດີເດີ ໜຶ່ງ ມ່ວນຂະໜາດ ໂອ້ ໄດ້ຫຍັງກໍໄປຂາຍ ແຕ່ກີ້ເນາະ ແຕ່ກີ້ ໄດ້ຫຍັງກໍໄປຂາຍ ໄດ້ຫຍັງກໍໄປຂາຍ ຫາເງິນມື້ໜຶ່ງ 5,000 20,000 ນີ້ດີໃຈບໍ່ຄັກ. ຄືດຽວນີ້ເດ້ ນີ້ນະ ດຽວນີ້ຫາເງິນໄດ້ຢູ່ບໍ່ມື້ 15,000 ເດ້ ເຮັດດອກກະຈຽວຕົວນັ້ນ ພຸ້ນໆ ຫາເງິນໄດ້ຢູ່ບໍ່ມື້ 15,000 ໄດ້ມື້ 15 ໄປກິນມື້ 20 ເດ້ ມັນບານນະບໍ່? ມັນຫົກ ມັນບໍ່ຢູ່ນະ ໃນດອກກະຈຽວນະ ມັນຢູ່ແຖວພຸ້ນ ແປນໄປປະ ມັນລະມ່ວນເດ້ເນາະ. ເຈົ້າອິນເພິ່ນເລົ່າປະສົບການຊີວິດເພິ່ນ ຕັ້ງແຕ່ຄາວຍັງໜຸ່ມຍັງນ້ອຍພຸ້ນແຫຼະ ທຸກຄັ້ງ ການຫາຢູ່ຫາກິນຫັ້ນນະ ພີ່ນ້ອງເນາະ. ຈັ່ງໃດກໍມີແຕ່ວ່າຝາກອັນພໍ່ແມ່ພີ່ນ້ອງ FC ຕິດຕາມ ແລ້ວກໍໃຫ້ກຳລັງໃຈແດ່ເດີພີ່ນ້ອງເດີເນາະ. ເຂົ້າມາເບິ່ງມາຊົມ ແລ້ວກໍຢ່າພາດກົດຂ້າມໂຄສະນາໄປພີ່ນ້ອງເອີຍເນາະ. ພໍໄດ້ກົດແຕ່ລະເດືອນກໍຖືວ່າໂອເຄແລ້ວລະພີ່ນ້ອງເອີຍເນາະ. ຖືວ່າບ່າວຄຳນີ້ ຫ້ວຍ ເວົ້າແບບເປັນໆ ເວົ້າແບບບໍ່ອາຍ ຫ້ວຍ ຜ່ານມາ 3 ເດືອນແລ້ວເດ້ພີ່ນ້ອງເອີຍ. ມັນຊິເຂົ້າສູ່ລະບົບເກົ່າອີກແລ້ວເດ້ບາດນີ້. ຜ່ານມາ 3 ເດືອນແລ້ວພີ່ນ້ອງເອີຍ ທີ່ວ່າບໍ່ໄດ້ກົດເງິນເດືອນຢູທູບອອກ. ໝູ່ລະກົດໃຊ້ເງິນແຊວໆຢູ່. ບັດເຮົາດອກ ໂອ້ຍ ຍອດວິວພີ່ນ້ອງເນາະ ບໍ່ໄດ້ຕິບໍ່ໄດ້ໂທດໃຜດອກ ອັນນີ້ກໍໂທດເຈົ້າຂອງເອງ ຍອດວິວແຕກກະຢ່າມັນ ສູ້ໆໄປແມ່ນບໍ່? ນີ້ຄືກຳລັງໃຈທີ່ດີທີ່ສຸດ ຄືເມຍ ແລ້ວກໍລູກ. ມັນກໍບໍ່ໄດ້ມີແຕ່ເຮົາເນາະ ງົວເມືອເບິດຊື່ເດ້ ງົວຍັງບໍ່ນັ້ນ ໂອ້ ຈ້າງເຮົາກໍບໍ່ໄດ້ຊ່ຳນີ້ດອກ. ຫິວນ້ຳເນາະພີ່ນ້ອງເນາະ ຢາກກິນນ້ຳແລ້ວບັດນີ້. ປາດໂທ້ ພີ່ນ້ອງເອີຍເນາະ ຕັດຄລິບໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມບັນຍາກາດລອບໆໂຄກບ້ານເຮົາ ປ່າດອນ ຫາຢູ່ຫາກິນຢູ່ບ້ານເຮົາ ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ນະ ມັນຊິເຂົ້າສູ່ລະດູຝົນແລ້ວເດ້ ບາດທີນີ້ ບັນຍາກາດມັນກະຊິເປັນອີກແບບນີ້. ເປັນວ່າລະດູຝົນນະ ຫ້ວຍ ຫຍ້າຕອງມັນຊິເກີດຂຶ້ນອີກ ແລ້ວກໍຫາລ້ຽງງົວລ້ຽງຫຍັງແຫຼະບັດນີ້ ແຖວນີ້ແຫຼະ ເພິ່ນວ່າຫາລ້ຽງງົວລ້ຽງຫຍັງກໍໄດ້. ກ້ອງສັ່ນແດ່ເດີພີ່ນ້ອງເດີເນາະ. ໂອ້ ເອົາໝົດແດງຕ່ຳ ເປັນໄຂ່ເດີ ແມ່ເປ້ງ ຂ້ອຍຢາກຕົວນັ້ນແລ້ວຂ້ອຍ ມັນບໍ່ມີ. ລອລົງທາງລຸ່ມພຸ້ນ ຂ້ອຍກະວ່າມີໂລດ. ຫຶ? ມື້ແລງຄືຊິນອນມ່ວນແຈບຄັກປານຫຍັງ ແຕ່ລະຄືນກໍນອນແຈບຢູ່ແລ້ວແຫຼະ ແຕ່ຄືນ ແຕ່ມື້ແລງນີ້ຄືຊິເປັນພິເສດເດ້. ເຮົາເຮັດວຽກເດ້ ມັນວຽກຖືວ່າໜັກ ຈັບໄປໄຖນະ. ອັນນີ້ແຫຼະ ເຮົາກໍໄດ້ລວກມື້ແລງເນາະ ຫາເຫັດປວກກໍບໍ່ໝານ ບໍ່ພໍ້ ກັບດອນດຽວນີ້ລະ ເອົາຊ່ວງຍາມຝົນແລ້ວເນາະ ປູກດອກບັກໃຫຍ່ຕອນອັນນັ້ນ ຊ່ວງນັ້ນເຮົາເອົານະ ເຫັດປວກຈິກ ຝົນຕົກດິນຕອນນັ້ນ. ພໍເຮົາມາເບິ່ງສະພາບບັນຍາກາດແລ້ວ ມັນບໍ່ຄືອັນເຫັດປວກທີ່ອອກຕອນຄິດ ຮະ ຕອນຄິດຢູ່ເຮືອນ ເພິ່ນວ່າ ໂອ້ຍ ມັນຊິມ່ວນແທ້ວ່າຊັ້ນ ພໍໄປແລ້ວກໍ ມ່ວນ ແລ້ວມັນຫວານກາດແລ້ວ ມັນຊິມາຫາເຫັດນະ. ນີ້ແບບເສຍ ເອົາ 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 ອວບຕິ ໂອ້ ປວດໂພດອກກະຈຽວເນາະ ເດ້ ຕາງໜ້າຈ້ະ ໃຜ ບໍ່ ຮະ ດອກຈຸ້ມໆ ເອົາ ໄປ ປ່າດອກກະຈຽວ. ມີແຕ່ກົກຫ່ຽວນີ້ ບໍ່ເຫັນ ບາງກົກກໍງົວກັດ ມັນກໍມີ. ເອົ້າ ຮະ ຝົນຕົກຮອບທຳອິດນະ ພາກັນມາຈອບອຶ່ງຢູ່ນີ້ແຫຼະ ບໍ່ທັນຄົນພີ່ນ້ອງເອີຍ ໄປທາງໃດກໍຄົນຫຼາຍ ອຶ່ງໜ້ອຍກໍຄົນຫຼາຍ. ຕົກຮອບນີ້ຊິມີຢູ່ບໍ່ເນາະ? ຄືວ່າອຶ່ງແຖວເຮົາ ຄືວ່າຍັງບໍ່ໄດ້ທັນໄດ້ພໍ້ປານໃດ. ໄປເຖາະພີ່ນ້ອງເອີຍ ຄລິບນີ້ກໍຊິຈົບກ່ອນ ບ່າວຄຳກໍໄດ້ ຖືວ່າຍືດຍາວ. ໂອ້ ເຮີ້ຍ ນີ້ວ່າຊິຈົບອັດສັບໃຫ້ກັບ FC ເບິ່ງບາດສຸດທ້າຍ ບາດງາມກ່ອນ ມາດູ ສັບເບິ່ງດູນີ້. ແປັບໜຶ່ງ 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 ເອົາ ຄັກປານຫຍັງເນາະ. ໄປເດີພີ່ນ້ອງເອີຍ ຄລິບນີ້ກໍຊິຈົບກ່ອນ ໝົດເລີຍດອກນະ ນີ້ ງົວກິນແລ້ວ ເອີ ໂອ້ຍ ບໍ່ທັນງົວເນາະ. ໂອເຄພີ່ນ້ອງ ຄລິບນີ້ກໍຈົບກ່ອນເດີເນາະ ຢູ່ດີມີແຮງພໍ່ແມ່ພີ່ນ້ອງ FC ເອີຍເນາະ. ພົບພໍ້ກັນຄລິບໜ້າຄລິບຕໍ່ໄປ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ ຝາກກົດໄລກົດແຊກົດຕິດຕາມຮັບຊົມເບິ່ງ ເຂົ້າມາແລ້ວກະຄອມເມັນທັກທາຍກັນພີ່ນ້ອງເອີຍເນາະ. ສະບາຍ.